ເມືອງຊະນະສົມບູນເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9 ຢ່າງເປັນທາງການ. ກອງປະຊຸມຄົບຄະນະບໍລິຫານງານພັກເມືອງຊະນະສົມບູນຄັ້ງທີ 4 ສະໄໝທີ 9 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 22 ມັງກອນ 2026 ທີ່ສະໂມສອນຂອງເມືອງ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງຊະນະສົມບູນ, ສະຫາຍ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີບັນດາສະຫາຍ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ເລຂາຄະນະພັກຮາກຖານຊີ້ນຳກຸ່ມ, ເລຂາຄະນະພັກຮາກຖານບ້ານໃຫຍ່, ເລຂາໜ່ວຍພັກບ້ານທົ່ວເມືອງ ແລະ ໜຶ່ງສູນບໍລິການໄຟຟ້າສະພາຍເຂົ້າຮ່ວມ. ໂອກາດນີ້, ສະຫາຍ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ ມີຄຳເຫັນກ່າວໄຂກອງປະຊຸມຢ່າງເປັນທາງການວ່າ, ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງນີ້ ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນ ພ້ອມກັນສຸມໃສ່ສ້າງຂະບວນການເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງປະຫວັດສາດຂອງຊາດ, ຂອງພັກ, ເວົ້າລວມເວົ້າສະເພາະຂອງເມືອງຊະນະສົມບູນພວກເຮົາ ສຸມໃສ່ໃນການກະກຽມຄວາມພ້ອມໃຫ້ແກ່ວຽກງານການສ້າງຕັ້ງສີຕາແສງພາຍໃນເມືອງ, ການກະກຽມສ້າງບ້ານພັດທະນາ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດ ແລະ ການປະເມີນບ້ານພັດທະນາປະຊາຊົນຢູ່ດີກິນດີ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຫຼື ສອຈ. ກອງປະຊຸມຄັ້ງນີ້ຈະໄດ້ດຳເນີນໄປເປັນເວລາ 2 ວັນ ຄື ແຕ່ວັນທີ 22 ຫາວັນທີ 23 ມັງກອນ 2026 ຈຶ່ງສຳເລັດ, ເຊິ່ງບັນດາຜູ້ແທນເຂົ້າຮ່ວມຈະໄດ້ພ້ອມກັນເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 3 ສະໄໝທີ 9 ຜ່ານຮ່າງບົດສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານການນຳພາຊີ້ນຳຄະນະບໍລິຫານງານພັກເມືອງໃນປີ 2025 ແລະ ທິດທາງແຜນການໃນປີ 2026. ຜ່ານຮ່າງໃນກອງປະຊຸມຍັງໄດ້ນຳສະເໜີຮ່າງກົດໝາຍສະບັບປັບປຸງໃໝ່ ເຊິ່ງລວມມີແປດພາກ, ຫົກໝວດ ແລະ 62 ມາດຕາ ເພື່ອໃຫ້ບັນດາຜູ້ເຂົ້າຮ່ວມໄດ້ຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງປັບປຸງກົດໝາຍດັ່ງກ່າວ, ໂດຍສະເພາະໄດ້ເນັ້ນໃສ່ພາກ, ໝວດ ແລະ ມາດຕາທີ່ສຳຄັນ ເພື່ອລະດົມຄວາມຄິດເຫັນນຳຜູ້ທີ່ເຂົ້າຮ່ວມ ເພື່ອສັງລວມເປັນຂໍ້ມູນໃນການຄົ້ນຄວ້າປັບປຸງຮ່າງກົດໝາຍໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມ.